ເອົາ ບັດນີ້ຊິພາພີ່ນ້ອງໄປເລາະເບິ່ງກຳແພງຍັກເນາະ ວ່າຊິມີຄວາມຍາວສ່ຳໃດພີ່ນ້ອງ. ມາເບິ່ງໃກ້ໆເລີຍພີ່ນ້ອງເອີຍ ເພາະວ່າຕາມທີ່ບ່າວປັນມາເບິ່ງນີ້ ກຳແພງນີ້ສູງກໍຊິປະມານໝ່ອງ 15 ແມັດພີ່ນ້ອງເອີຍ ໄດ້ຢູ່ 15 ແມັດເນາະ. ມັນກໍເປັນຊັ້ນເປັນຊັ້ນຢູ່ ເຂົາເອີ້ນວ່າກຳແພງຍັກເນາະ. ອັນນີ້ກໍບໍ່ແມ່ນຜູ້ໃດຜູ້ໜຶ່ງເປັນຜູ້ກໍ່ເດີພີ່ນ້ອງເດີ ອັນນີ້ມັນເກີດໂດຍທຳມະຊາດ ຈາກດຶກດຳບັນເນາະ. ມັນກໍຊິມີປະຫວັດຄວາມເປັນມາຢູ່ພີ່ນ້ອງເອີຍ ແຕ່ເຮົາບໍ່ຮູ້ເນາະ ບໍ່ຮູ້ວ່າປະຫວັດຂອງກຳແພງຍັກນີ້ມັນເປັນມາແນວໃດເນາະ. ຕ້ອງໄດ້ຖາມຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຄົ້ນຄວ້າກ່ຽວກັບປະຫວັດສາດຂອງກຳແພງຍັກເນາະພີ່ນ້ອງ. ອັນນີ້ເຮົາກໍອະທິບາຍໃຫ້ບໍ່ໄດ້ ມີແຕ່ວ່າພາພີ່ນ້ອງເພິ່ນມາເບິ່ງມາຊົມສະຖານທີ່ທ່ອງທ່ຽວເນາະ. ອັນນີ້ກໍເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງຂອງເມືອງທ່າແຂກ ແຂວງຄຳມ່ວນເຮົາເນາະ. ກໍສວຍງາມຢູ່ພີ່ນ້ອງເອີຍເນາະ ໜ້າທ່ຽວໜ້າຊົມເດີພີ່ນ້ອງ ເພາະວ່າມີກົກໄມ້ ມີຮົ່ມໄມ້ຫຼາຍພີ່ນ້ອງເອີຍ ມາເປັນບ່ອນພັກຜ່ອນຢ່ອນອາລົມ ຫຼືວ່າຄັນຊິເວົ້າຢ່າງໜຶ່ງກໍເປັນສະຖານທີ່ບ່ອນປະຕິບັດທຳກໍແມ່ນພີ່ນ້ອງ ຂອງຊາວສາສະໜາຄຣິດ ຫຼືວ່າສາສະໜາພະເຢຊູ. ເອົາໄປເລາະເບິ່ງນຳກັນພີ່ນ້ອງ. ອັນນີ້ກໍເປັນເສັ້ນທາງນ້ອຍໆ ອ້ອມຕາມແຄມກຳແພງພີ່ນ້ອງເອີຍ ກໍຊິມີກົກໄມ້ເປັນເຄືອເນາະ ເກາະກາຍຕາມທຳມະຊາດຫັ້ນແຫຼະພີ່ນ້ອງ. ອັນນີ້ກໍບໍ່ເຄີຍມາຈັກເທື່ອ ຫາກໍມາເທື່ອດຽວພີ່ນ້ອງເອີຍ. ມາສັງເກດເບິ່ງນີ້ກໍຄືກ້ອນດິນຈີ່ເດ້ພີ່ນ້ອງເອີຍເນາະ ວາງເປັນຊັ້ນເປັນຊັ້ນ ຄືດຽວກັບຄົນເຮົາເຮັດເອົານີ້ແຫຼະ ແຕ່ວ່າມັນກໍຊິເກີດໂດຍທຳມະຊາດ ຫຼືວ່າຄົນຕົກແຕ່ງເນາະ ຕັ້ງແຕ່ສະໄໝບູຮານແລ້ວແຫຼະພີ່ນ້ອງ ສະໄໝບູຮານນະການເນາະ ຂຶ້ນຊື່ວ່າກຳແພງຍັກ. ເໝາະແກ່ການມາພັກຜ່ອນຢ່ອນອາລົມພີ່ນ້ອງເອີຍ. ຖ້າໃຜບໍ່ທັນເຫັນກໍຢາກມາທ່ອງທ່ຽວກໍໄດ້ພີ່ນ້ອງເນາະ. ລອບໆອ້ອມຂ້າງນີ້ກໍເປັນກົກໄມ້ເປັນຮົ່ມ ບັນຍາກາດເຢັນດີພີ່ນ້ອງເອີຍ.